ບົດທີ 2 ຈົ່ງຢຸດຕູໂທດຄົນອື່ນ. ການຕູໂທດຄົນອື່ນອາດຈະບອກໄດ້ພຽງແຕ່ວ່າໃຜເປັນຄົນຜິດ, ແຕ່ການຮັບຜິດຊອບຈະບອກໄດ້ວ່າໃຜເປັນຄົນທີ່ຈະເຮັດໃຫ້ມັນດີຂຶ້ນ. ນິທານສິ່ງສັກສິດກັບເລກ. ຜູ້ຊາຍຄົນໜຶ່ງໃຈບຸນ ມີຄວາມເມດຕາອາລີພໍສົມຄວນ. ມື້ໜຶ່ງລາວຄິດອອກວ່າ ຖ້າລາວມີເງິນຫຼາຍພໍ ຊ່ວຍຄົນໃນໂລກນີ້ກໍຄົງຈະເປັນການດີ. ຄືກັນກັບຄົນລາວຫຼາຍຄົນ, ລາວເຊື່ອໃນເລື່ອງໂຊກລາບວາດສະໜາ ແລະ ນັບຖືສາສະໜາ ແລະ ສິ່ງສັກສິດຕ່າງໆທີ່ຄຸ້ມຄອງຮັກສາບ້ານເມືອງ. ລາວຈຶ່ງໄປຫໍຜີເມືອງ, ບ່ອນຊ່າລືວ່າສັກສິດທີ່ສຸດໃນເມືອງນີ້. ລາວຈູດທູບຈູດທຽນ ແລະ ບູຊາດ້ວຍດອກໄມ້ ເຄື່ອງລ້ຽງ, ທັງຂໍໃຫ້ສິ່ງສັກສິດຊ່ວຍ. ລາວຄິດວ່າຖ້າລາວມີເງິນກ້ອນໃຫຍ່ຈັກກ້ອນ, ລາວຈະເອົາເງິນໄປຊ່ວຍສັງຄົມ, ຊ່ວຍຄົນທຸກຈົນ. ລາວເຮັດຢູ່ແນວນັ້ນເປັນເວລາເກືອບ 3 ເດືອນ. ແຕ່ລະມື້ລາວກໍມີແຕ່ບູຊາສິ່ງສັກສິດ ແລ້ວຂໍວ່າ, ສິ່ງສັກສິດເອີຍ, ຂໍຂ້ານ້ອຍຖືກເລກຊະ, ໃຫ້ຂ້ານ້ອຍຖືກເລກ, ຂ້ານ້ອຍຈະຊ່ວຍຄົນ, ຂ້ານ້ອຍຈະເປັນຄົນດີ. ບອກໂຕເລກຄັກໆໃຫ້ຂ້ານ້ອຍແດ່. ຂ້ານ້ອຍຈະເອົາເງິນກ້ອນນີ້ໄປຊ່ວຍສັງຄົມ. ຂ້ານ້ອຍຈະເອົາເງິນກ້ອນນີ້ໄປເຮັດໃຫ້ສັງຄົມດີຂຶ້ນ. ຂ້ານ້ອຍຈະເຮັດໃຫ້ໂລກນີ້ດີຂຶ້ນ. ຂ້ານ້ອຍຂໍຖືກເລກແດ່. ລາວເຂົ້າໄປທຸກໆມື້, ທຸກໆເຊົ້າ ແລະ ທຸກໆແລງ, ທ່ຽວເຂົ້າທ່ຽວອອກ, ລາວໄປຂໍສິ່ງສັກສິດຕົນນີ້. ຜ່ານໄປ 3 ເດືອນ, ບໍ່ມີຫຍັງເກີດຂຶ້ນ. ລາວກໍເລີຍມາຫໍສັກສິດບ່ອນເກົ່າ, ແຕ່ເທື່ອນີ້ລາວຈົ່ມຕໍ່ວ່າຕໍ່ສານສຽງຮ້າຍວ່າ, ຂ້ານ້ອຍກໍເປັນຄົນດີ, ຖືສິນກິນທຳມາຕະຫຼອດ, ເປັນຫຍັງຄືບໍ່ໃຫ້ຂ້ານ້ອຍຖືກເລກຈັກເທື່ອ? ຂ້ານ້ອຍຈະບໍ່ເອົາເງິນໄປເຮັດເລື່ອງໂລເລ, ຈະບໍ່ເອົາເງິນໄປເຮັດສິ່ງອື່ນ, ຈະເຮັດແຕ່ສິ່ງດີໆ. ໃນຄືນນັ້ນ, ສິ່ງສັກສິດກໍເຂົ້າຝັນໃຫ້ນິມິດກັບລາວໂດຍເວົ້າວ່າ, ລູກເອີຍ, ສິ່ງສັກສິດຊ່ວຍລູກແລ້ວ, ແຕ່ລູກກໍຕ້ອງຊ່ວຍສິ່ງສັກສິດຄືກັນ. ສິ່ງສັກສິດສາມາດເຮັດໃຫ້ລູກຖືກເລກໄດ້, ແຕ່ຢ່າງໜ້ອຍລູກກໍຕ້ອງຊື້ເລກກ່ອນແດ່ແມ້. ອ່ານນິທານເລື່ອງນີ້ຄືນອີກເທື່ອໜຶ່ງ. ເຮົາຍັງບໍ່ເຮັດ, ເຮົາຍັງບໍ່ລອງ, ເຮົາຍັງບໍ່ລົງມື, ເຮົາກໍໄປເວົ້າຕູໂທດຄົນອື່ນແລ້ວ. ຮອດເວລາແລ້ວທີ່ເຮົາຈະຢຸດຕູໂທດສິ່ງອ້ອມຂ້າງ ແລະ ຄົນອື່ນ. ຮອດເວລາແລ້ວທີ່ເຮົາຈະປ່ຽນຈາກການມັກຕູໂທດວ່າເປັນຄວາມຜິດຂອງຜູ້ອື່ນ. ຖ້າເຮົາຢາກເຮັດໃຫ້ຄວາມຝັນເປັນຈິງ, ຈົ່ງຕື່ນຂຶ້ນມາຢູ່ໃນຄວາມຈິງ ແລະ ສ້າງຄວາມຝັນນັ້ນໃຫ້ເກີດເປັນຈິງ. ການຕູໂທດ, ການກ່າວຫາ, ການຈົ່ມວ່າເປັນຄວາມຮັບຜິດຊອບຂອງຄົນອື່ນເປັນສິ່ງທີ່ໜ້າສຶກສາ. ລອງຄິດໃນທາງດ້ານຈິດຕະວິທະຍາຂອງການກ່າວຫາຕູໂທດ ຫຼື ການຈົ່ມວ່າ, ເຮົາທີ່ສາມາດເຫັນໄດ້ວ່າ ການຈົ່ມວ່າບໍ່ອາດຈະເຮັດໃຫ້ສິ່ງຢູ່ໃນຊີວິດເຮົາດີຂຶ້ນ, ແຕ່ເປັນຫຍັງເຮົາຄືມັກຈົ່ມວ່າແທ້? ຄົນເຮົາຈະຈົ່ມວ່າແຕ່ໃນສິ່ງທີ່ເຮົາສາມາດປ່ຽນແປງໄດ້. ເຮົາຈະບໍ່ຈົ່ມໃນສິ່ງທີ່ເຮົາບໍ່ສາມາດປ່ຽນແປງມັນໄດ້. ຕົວຢ່າງ, ເຮົາບໍ່ເຄີຍຈົ່ມວ່າກ່ຽວກັບແຮງດຶງດູດຂອງໂລກ. ຍ້ອນແຮງດຶງດູດຂອງໂລກ, ເມື່ອໂທລະສັບເຮົາຕົກ, ມັນຈຶ່ງແຕກ. ຍ້ອນແຮງດຶງດູດຂອງໂລກ, ຄົນເຖົ້າຄົນແກ່ຈຶ່ງຍ່າງຍາກ. ຍ້ອນແຮງດຶງດູດຂອງໂລກ, ຫຼາຍສິ່ງຫຼາຍຢ່າງຈຶ່ງບໍ່ສາມາດບິນຂຶ້ນໃນອາກາດໄດ້. ແລ້ວເປັນຫຍັງເຮົາຈຶ່ງບໍ່ຈົ່ມວ່າກ່ຽວກັບແຮງດຶງດູດຂອງໂລກ? ເພາະວ່າເຮົາເຮັດຫຍັງກັບມັນບໍ່ໄດ້. ແຕ່ສ່ວນຫຼາຍ, ຄົນເຮົາມັກຈົ່ມວ່າກັບສິ່ງທີ່ເຮົາຮູ້ດີວ່າເຮົາປ່ຽນແປງມັນໄດ້, ແຕ່ເຮົາບໍ່ເຮັດ. ເຮົາອາດຈະຈົ່ມວ່າສິ່ງນີ້ບໍ່ດີ, ແຕ່ໃນຈິດໃຕ້ສຳນຶກ, ເຮົາຮູ້ວ່າຖ້າເຮົາກ້າ, ຖ້າເຮົາລົງມືທຳ, ເຮົາອາດຈະເຮັດໃຫ້ມັນດີຂຶ້ນໄດ້. ເມື່ອເຮົາຈົ່ມວ່າກັບສິ່ງທີ່ເຮົາບໍ່ມັກໃນຊີວິດ, ເຮົາກໍຈະຕູໂທດວ່າເປັນຄວາມຮັບຜິດຊອບຂອງຄົນອ້ອມຂ້າງ. ເພາະຖ້າເຮົາບໍ່ກ່າວຫາຕູໂທດວ່າເປັນຄວາມຜິດຂອງຄົນອ້ອມຂ້າງ ຫຼືວ່າເປັນຄວາມຜິດຂອງສິ່ງພາຍນອກ, ເຮົາກໍຈະຮູ້ສຶກວ່າ, ອ້າວ, ຖ້າບໍ່ແມ່ນຄວາມຜິດຂອງຄົນອື່ນ, ມັນກໍຕ້ອງເປັນຄວາມຜິດຂອງເຮົາ. ຖ້າມັນເປັນຄວາມຜິດຂອງເຮົາ, ເຮົາກໍຕ້ອງເຮັດບາງສິ່ງບາງຢ່າງກັບມັນໄດ້. ມີຂໍ້ຄິດໜຶ່ງທີ່ຢາກໃຫ້ທຸກໆຄົນລອງຄິດເບິ່ງ. ຄຳວ່າຍຸຕິທຳ ມັນເປັນພຽງແຕ່ພາບລວງຕາ. ຄຳວ່າຍຸຕິທຳ ມັນບໍ່ມີຈິງ, ເພາະວ່າແຕ່ລະຄົນໄດ້ສິ່ງທີ່ແຕກຕ່າງກັນ. ເມື່ອບໍ່ມີຄວາມສຸກ, ຄົນເຮົາເລີ່ມຈົ່ມ, ຄົນເຮົາເລີ່ມກ່າວຫາຕູໂທດຄົນອື່ນ, ກໍຍ້ອນວ່າເຮົາເອົາຄຳວ່າຍຸຕິທຳມາເປັນຕົວຊີ້ວັດ. ເຮົາເອົາຄວາມຍຸຕິທຳໃຊ້ໃນການປຽບທຽບ. ເມື່ອເວລາເຮົາເອົາສິ່ງທີ່ເຮົາມີມາປຽບທຽບກັບສິ່ງທີ່ຄົນອື່ນມີ ແລະ ບອກວ່າມັນບໍ່ຍຸຕິທຳ, ເວລານັ້ນແຫຼະແມ່ນເວລາທີ່ເຮົາຈະຮູ້ສຶກບໍ່ພໍໃຈກັບຊີວິດ. ນັກປັດຊະຍາຫຼາຍທ່ານເຄີຍກ່າວວ່າ, ຄຳວ່າຍຸຕິທຳອາດຈະເປັນສິ່ງທີ່ເຮັດໃຫ້ເຮົາຮູ້ສຶກບໍ່ພໍໃຈກັບຊີວິດ, ເພາະວ່າເຮົາເລີ່ມເອົາສິ່ງທີ່ເຮົາມີໃນຊີວິດໄປປຽບທຽບກັບສິ່ງທີ່ຄົນອື່ນມີ. ເຮົາກໍເລີ່ມຈະມີຄວາມຄິດທີ່ວ່າ, ຂ້ອຍຄວນໄດ້ອັນນັ້ນ, ຂ້ອຍຄວນໄດ້ອັນນີ້, ເຂົາຄືມີຫຼາຍກວ່າ, ຂ້ອຍຄືມີໜ້ອຍກວ່າ. ທັງໆທີ່ເຮົາຄວນຈະຢຸດ ແລະ ຖາມຕົວເອງວ່າ, ມີສິ່ງໃດທີ່ເຮົາບໍ່ມັກ? ເຮົາບໍ່ມັກອີ່ຫຼີບໍ? ຫຼືວ່າເຮົາບໍ່ມັກຍ້ອນເຮົາຄິດວ່າຄົນອື່ນໄດ້ດີກວ່າເຮົາ? ເມື່ອເຮົາຍອມຮັບວ່ານີ້ເປັນສິ່ງທີ່ເຮົາບໍ່ມັກອີ່ຫຼີ, ເຮົາກໍຄວນຄິດຫາວິທີທີ່ຈະເຮັດໃຫ້ມັນດີຂຶ້ນ. ສ່ວນວິທີໃດນັ້ນ, ເຮົາຈະມາເວົ້າກັນໃນບົດຕໍ່ໄປ. ເວົ້າເຖິງການປຽບທຽບ, ຂ້າພະເຈົ້າກໍມີຄວາມຄິດໜຶ່ງຢາກສະເໜີໃຫ້ທຸກໆຄົນອ່ານ. ຈົ່ງເຊົາໃຫ້ຄົນພາຍນອກ ຜູ້ທີ່ອາດບໍ່ໄດ້ເຮັດຫຍັງໃຫ້ທ່ານແມ້ແຕ່ໜ້ອຍດຽວ ມາຄວບຄຸມຊີວິດຂອງທ່ານ, ມາຄວບຄຸມຄວາມສຸກຂອງທ່ານ. ປະໂຫຍກຂ້າງເທິງນີ້ ຂ້າພະເຈົ້າໝາຍເຖິງບາງຄົນທີ່ມັກຄິດວ່າ, ຖ້າຂ້ອຍເຮັດແນວນີ້ ສັງຄົມຈະເບິ່ງຂ້ອຍບໍ່ດີ, ຖ້າຂ້ອຍເຮັດແນວນັ້ນ ສັງຄົມຈະຄິດວ່າຂ້ອຍໂງ່, ສັງຄົມຈະຄິດວ່າຂ້ອຍບໍ່ເກັ່ງ. ແຕ່ວ່າສັງຄົມອາດຈະບໍ່ເຂົ້າໃຈໃນສິ່ງທີ່ເຮົາກຳລັງເຮັດທັງໝົດ. ນິທານພໍ່ກັບລູກຊາຍ ແລະ ມ້າໃນສາຍຕາຂອງສັງຄົມ. ສອງພໍ່ລູກເປັນຊາວຄ້າຂາຍທີ່ຕ້ອງເດີນທາງໄປແຕ່ລະເມືອງ. ພວກເຂົາມີມ້າໂຕໜຶ່ງ. ມື້ໜຶ່ງ ພໍ່ໄດ້ໃຫ້ລູກຊາຍຂີ່ຫຼັງມ້າ, ສ່ວນພໍ່ຈູງມ້າ. ທັງສອງເຂົ້າໄປໃນເມືອງໜຶ່ງທີ່ບໍ່ເຄີຍມາຄ້າຂາຍຈັກເທື່ອ. ບໍ່ດົນ ທັງສອງກໍໄດ້ຍິນຄົນຢູ່ໃນເມືອງນັ້ນທ້ວງວ່າ, ໂອ້ຍ, ບັກນ້ອຍນີ້ຈຶ່ງແມ່ນບໍ່ດີ, ພໍ່ເຖົ້າແກ່ອາຍຸຫຼາຍແລ້ວ ຍັງມາໃຫ້ພໍ່ຍ່າງຈູງມ້າ, ລູກແບບນີ້ບໍ່ເປັນຕາເອົາ, ນິໄສບໍ່ດີເລີຍ. ຫຼັງຈາກພວກເຂົາອອກຈາກເມືອງນັ້ນ, ກໍປ່ຽນໃຫ້ພໍ່ມາຂີ່ມ້າ ແລະ ຜູ້ເປັນລູກຊາຍມາຈູງມ້າ. ມາຮອດເມືອງທີສອງ, ທັງສອງກໍໄດ້ຍິນຄົນເມືອງນີ້ເວົ້າອີກວ່າ, ໂອ້ຍ, ອີຕາອັນນີ້ເປັນຜູ້ໃຫຍ່ແລ້ວກໍບໍ່ຈັກຄວາມ, ມາໃຫ້ລູກຊາຍຜູ້ໜຸ່ມນ້ອຍອາຍຸນ້ອຍໆຍ່າງຈູງມ້າ ແລະ ຕົນເອງຂີ້ຄ້ານແຮງເລີຍຂີ່ມ້າ. ຂົ່ມເຫງເດັກນ້ອຍແທ້ໆ, ຂົ່ມເຫງຮອດລູກຕົວເອງ. ເມື່ອໄດ້ຍິນແນວນັ້ນ, ສອງພໍ່ລູກກໍຫາວິທີໃໝ່. ມາຮອດເມືອງທີສາມ, ເທື່ອນີ້ທັງສອງພໍ່ລູກຂີ່ມ້າຊ້ອນຫຼັງກັນໄປ. ເມື່ອຍ່າງໄປຕາມເສັ້ນທາງໃນເມືອງ, ບໍ່ດົນກໍໄດ້ຍິນຄົນເວົ້າກັນວ່າ, ໂອ້ຍ, ເບິ່ງແມ, ສອງພໍ່ລູກນີ້, ເບິ່ງມັນສອງຄົນນີ້ຂົ່ມເຫງສັດ, ຂົ່ມເຫງມ້າ, ມ້າມັນກໍເມື່ອຍແລ້ວນໍ, ຄືເຮັດແນວນີ້ນໍສອງຄົນນີ້. ສອງພໍ່ລູກບໍ່ຮູ້ຄວນເຮັດແນວໃດ. ເມື່ອໄປຮອດເມືອງທີສີ່, ພວກເຂົາຈຶ່ງຕັດສິນໃຈເອົາໄມ້ມາຫາມມ້າ ແລະ ຍ່າງເຂົ້າໄປໃນເມືອງ. ບໍ່ດົນຊາວເມືອງກໍທ້ວງຂຶ້ນແຊວໆວ່າ, ໂອ້ຍ, ສອງພໍ່ລູກນີ້ເປັນບ້າແລ້ວບໍ? ມີມ້າກໍບໍ່ເອົາມາຂີ່, ພາກັນຫາມມ້າ, ບໍ່ບ້າກໍບໍ່ຊ່າງວ່າແລ້ວນໍ. ທ່ານສັງເກດເຫັນແລ້ວບໍ? ອັນຄຳທີ່ວ່າສັງຄົມບໍ່ເຂົ້າໃຈ ມັນໝາຍຄວາມວ່າຫຍັງ? ທີ່ເວົ້າມາສັງຄົມບໍ່ເຂົ້າໃຈ ບໍ່ໄດ້ໝາຍຄວາມວ່າເຮົາບໍ່ຄວນນັບຖືສັງຄົມ. ສັງຄົມເປັນບ່ອນທີ່ເຮັດໃຫ້ເຮົາທຸກຄົນມີການສົນທະນາແລກປ່ຽນ, ເຮັດໃຫ້ທຸກຄົນຮູ້ສຶກດີ ແລະ ມີຄວາມສຸກ. ສັງຄົມເປັນສິ່ງທີ່ເຮົາຄວນນັບຖື, ເປັນສິ່ງທີ່ເຮົາຄວນເຂົ້າໃຈ, ແຕ່ບໍ່ໄດ້ໝາຍຄວາມວ່າເປັນສິ່ງທີ່ເຮົາຄວນຮັບຟັງທັງໝົດ ເພື່ອມາໃຊ້ເຂົ້າໃນທຸກໆການຕັດສິນໃຈໃນຊີວິດເຮົາ. ສະນັ້ນ, ຂ້າພະເຈົ້າຈຶ່ງຂໍຝາກຄຳສັ້ນໆເຫຼົ່ານີ້ໄວ້ວ່າ, ຈົ່ງນັບຖືສັງຄົມ, ຈົ່ງນັບຖືຄົນອ້ອມຂ້າງ, ແຕ່ຈົ່ງຖາມຕົວເອງວ່າ ທ່ານຕ້ອງການຫຍັງ, ທ່ານຕ້ອງເຮັດຫຍັງ ແລະ ທ່ານເຮັດເພື່ອໃຜ? ເພາະໃນທີ່ສຸດແລ້ວ, ນີ້ແມ່ນຊີວິດຂອງທ່ານ, ສັງຄົມແມ່ນຜູ້ເບິ່ງທ່ານຊື່ໆ.